ສະຖາບັນຄົ້ນຄວ້າກະສິກຳ ປ່າໄມ້ ແລະ ພັດທະນາຊົນນະບົດນີ້ ແມ່ນກົງຈັກໜຶ່ງທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້ ເຊິ່ງສ້າງຕັ້ງຂຶ້ນແຕ່ປີ 1999 ເນາະ. ມີພາລະບົດບາດຄົ້ນຄວ້າເພື່ອປະກອບສ່ວນເຮັດໃຫ້ເປົ້າໝາຍຂອງກະຊວງກະສິກຳໃນສີ່ເປົ້າໝາຍນັ້ນບັນລຸ ໂດຍອີງຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຂອງລັດຖະບານ ແລະ ອີງຕາມແຜນພັດທະນາກະສິກຳປ່າໄມ້ຄັ້ງທີ 6 ແລະ ແຜນພັດທະນາຊົນນະບົດຂອງກະຊວງກະສິກຳ ແລະ ປ່າໄມ້. ສະຖາບັນພວກເຮົາແມ່ນໄດ້ສ້າງແຜນກຳນົດຈຸດສຸມການຄົ້ນຄວ້າດ້ານກະສິກຳ ປ່າໄມ້ ແລະ ພັດທະນາຊົນນະບົດ ໃນປີ 2021 ຫາ 2025 ເປັນຂອງຕົນເອງ. ໃນນີ້ໄດ້ຜັນຂະຫຍາຍມາເປັນຫົກແຜນງານ ເຊິ່ງລວມມີແຜນງານການຄົ້ນຄວ້າເພື່ອຄຸ້ມຄອງ ແລະ ນຳໃຊ້ຊີວະນານາພັນກະສິກຳປ່າໄມ້ໃຫ້ຍືນຍົງ. ອັນທີສອງແມ່ນແຜນງານຄົ້ນຄວ້າດ້ານແນວພັນ ແລະ ເຕັກນິກ ເພື່ອຍົກສະມັດຕະພາບ. ອັນທີສາມແມ່ນແຜນງານຄົ້ນຄວ້າກະສິກຳປ່າໄມ້ເພື່ອປັບຕົວຕໍ່ກັບການປ່ຽນແປງດິນຟ້າອາກາດ. ສີ່ ແຜນງານການຄົ້ນຄວ້າດ້ານເສດຖະກິດ ແລະ ພັດທະນາຊົນນະບົດ. ຫ້າ ແຜນງານພັດທະນາດ້ານຂໍ້ມູນຂ່າວສານກະສິກຳປ່າໄມ້ ແລະ ຫົກ ແມ່ນແຜນງານສ້າງຄວາມເຂັ້ມແຂງ. ອັນພົ້ນເດັ່ນໃນວຽກງານການຄົ້ນຄວ້າແມ່ນສາມາດເຕົ້າໂຮມ ແລະ ອະນຸລັກເຊື້ອພັນພືດຕ່າງໆໄດ້ຫຼາຍກວ່າ 20,000 ຕົວຢ່າງ, ເກັບຮັກສາເຊື້ອພັນເຂົ້າໄວ້ໃນທະນາຄານເຊື້ອພັນໄດ້ທັງໝົດ 15,000 ກວ່າຕົວຢ່າງ, ເຊື້ອພັນພືດຜັກ 4,400 ກວ່າຕົວຢ່າງ, ແນວພັນກ້ວຍພື້ນເມືອງ 105 ແນວພັນ, ສາຍພັນກາເຟ 47 ສາຍພັນ, ອາໂວກາໂດ 13 ແນວພັນ, ມາກາເດເມຍ ແປດສາຍພັນ, ທ້ອນໂຮມແນວພັນພືດອາຫານສັດຈຳນວນ 20 ສາຍພັນ, ໃນນີ້ມີຫຍ້າອາຫານສັດ 15 ສາຍພັນ, ທ້ອນໂຮມ ແລະ ອະນຸລັກແນວພັນພື້ນເມືອງມີ ງົວ, ໝູ, ສັດປີກ, ປາ ແລະ ສັດນ້ຳ. ອະນຸລັກ ແລະ ບຳລຸງຮັກສາປ່າປູກພັນໄມ້ພື້ນເມືອງຫຼາຍກວ່າ 20 ຊະນິດ ຢູ່ໃນພື້ນທີ່ສູນຄົ້ນຄວ້າປ່າໄມ້ ເນື້ອທີ່ຫຼາຍກວ່າ 300 ເຮັກຕາ, ພັດທະນາແຫຼ່ງແກ່ນພັນໄມ້ຈຳນວນ 76 ແຫຼ່ງ, 26 ຊະນິດ ໃນ 17 ແຂວງ, ສະໜອງເປັນແກ່ນພັນໄມ້ໃນການຟື້ນຟູປ່າຈຳນວນ 21 ຕົ້ນ, ເກັບຮັກສາຊາກແຫ້ງພືດ 12,000 ກວ່າຕົວຢ່າງ, ສ້າງ ແລະ ພັດທະນາສວນພືດສາດໃນເນື້ອທີ່ 21 ເຮັກຕາ, ສ້າງສວນປູກອະນຸລັກພັນໄມ້ໃນຖິ່ນ 11 ຊະນິດໃນເນື້ອທີ່ 9 ເຮັກຕາ ເພື່ອອະນຸລັກເປັນພັນທຸກຳຊະນິດໄມ້ບໍ່ໃຫ້ສູນພັນ, ສຳເລັດການສ້າງສວນປູກອະນຸລັກພັນທຸກຳນອກຖິ່ນພາຍໃນສູນ ສຳລັບໄມ້ສັກ, ໄມ້ຂະຍຸງ, ໄມ້ຄຳພີ ແລະ ແນວພັນໄມ້ຢາງພາລາ 15 ສາຍພັນ ໃນເນື້ອທີ່ຫຼາຍກວ່າ 8 ເຮັກຕາ ເພື່ອອະນຸລັກໄວ້ເປັນພໍ່ແມ່ພັນ, ສຶກສາຄົ້ນຄວ້າ ແລະ ປັບປຸງພັນພືດ ແລະ ສັດທີ່ມີທ່າແຮງທາງດ້ານເສດຖະກິດ. ພ້ອມກັນນັ້ນກໍໄດ້ຄົ້ນຄວ້າ ແລະ ພັດທະນາເຕັກນິກ, ເຕັກໂນໂລຊີ ເພື່ອນຳໃຊ້ເຂົ້າໃນການຍົກສະມັດຕະພາບ, ຫຼຸດຜ່ອນຕົ້ນທຶນການຜະລິດ, ໄປຄຽງຄູ່ກັບການປຸງແຕ່ງ ເພື່ອເພີ່ມມູນຄ່າຂອງຜະລິດຕະພັນກະສິກຳ ແລະ ປ່າໄມ້. ພັດທະນາແນວພັນພືດໃໝ່ໄດ້ທັງໝົດ 19 ແນວພັນ, ແນວພັນເຂົ້າ ແປດແນວພັນ, ຖົ່ວເຫຼືອງ ໜຶ່ງແນວພັນ, ສາລີຫວານ ໜຶ່ງແນວພັນ, ກາເຟ ໜຶ່ງແນວພັນ, ໝາກເລັ່ນ ໜຶ່ງແນວພັນ, ຖົ່ວຝັກຍາວ ໜຶ່ງແນວພັນ, ຜັກກາດ ໜຶ່ງແນວພັນ, ໝາກເຂືອຍາວ ໜຶ່ງແນວພັນ, ພືດອາຫານສັດ ສາມແນວພັນ. ສາມາດປັບປຸງແນວພັນໄກ່ພື້ນເມືອງສາຍພັນໃໝ່ໄດ້ຈຳນວນໜຶ່ງແນວພັນ. ສັດນ້ຳແມ່ນເຮົາສາມາດຈົດທະບຽນໄດ້ສາມແນວພັນຄື ປາເຂັງ, ປາຊວຍໝາກໄມ້ໜອງແຕ່ງ ແລະ ປາເໝັ້ນໜອງແຕ່ງ. ການຜະລິດແນວພັນເຂົ້າ ແລະ ກາເຟ ສາມາດກຸ້ມຕົນເອງໂດຍບໍ່ໄດ້ນຳເຂົ້າຈາກຕ່າງປະເທດ. ໃນນັ້ນຜະລິດເມັດພັນເຂົ້າລຸ້ນໜຶ່ງໄດ້ຫຼາຍກວ່າ 160 ໂຕນ, ແນວພັນເຂົ້າລຸ້ນສອງຫຼາຍກວ່າ 2,500 ໂຕນ, ແນວພັນກາເຟທີ່ຜະລິດພາຍໃນສູນຫຼາຍກວ່າ 12 ໂຕນ, ແນວພັນສາລີແຂງຜະລິດໄດ້ 24 ໂຕນ, ແນວພັນຖົ່ວ 8.5 ໂຕນ, ແນວພັນພືດຜັກ 10 ໂຕນ, ແນວພັນມັນຕົ້ນຫຼາຍກວ່າ 16 ລ້ານທ່ອນພັນ, ຜະລິດເມັດພັນພືດອາຫານສັດຮ່ວມກັບຊາວກະສິກອນເຄືອຂ່າຍຢູ່ໃນຂອບເຂດທົ່ວປະເທດໄດ້ທັງໝົດ 3,939 ໂຕນ, ຜະລິດພໍ່ແມ່ພັນງົວຢູ່ພາຍໃນສູນໄດ້ທັງໝົດ 296 ໂຕ, ມີງົວລູກປະສົມ 116 ໂຕ, ເຊິ່ງສາມາດນຳໄປໃຫ້ຊາວກະສິກອນເພື່ອຄຸ້ມຝູງໃນການຜະລິດງົວລູກປະສົມ, ລວມ 5 ປີ ຜະລິດລູກປະສົມໄດ້ 5,750 ໂຕ. ພ້ອມກັນນີ້ໄດ້ຜະລິດແນວພັນໝູທັງໝົດ 978 ໂຕ, ຜະລິດແນວພັນສັດປີກຢູ່ພາຍໃນສູນ ສະໜອງໃຫ້ແກ່ຊາວກະສິກອນນຳໄປລ້ຽງເພື່ອການຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າໄດ້ທັງໝົດ 109,546 ໂຕ, ສາມາດຜະລິດແນວພັນປາເພື່ອສະໜອງໃຫ້ແກ່ສັງຄົມໄດ້ 9,200,000 ໂຕ. ໃນນີ້ມີປາພື້ນເມືອງ 30% ທີ່ສູນສາມາດຜະລິດໄດ້. ບັນດາສະຖານີເຄືອຂ່າຍຂອງສູນສາມາດຜະລິດໄດ້ 26 ລ້ານໂຕ. ສາມາດເກັບແກ່ນພັນໄມ້ໄດ້ຫຼາຍກວ່າ 30 ຊະນິດ, ຈຳນວນ 4,500 ກິໂລກຣາມ ແລະ ຜະລິດເບ້ຍໄມ້ເພື່ອສົ່ງເສີມການປູກໄມ້ຈາກແກ່ນໄດ້ຈຳນວນ 2.5 ລ້ານເບ້ຍ ແລະ ຮ່ວມກັບບັນດາເຄືອຂ່າຍໄດ້ຫຼາຍກວ່າ 5 ລ້ານເບ້ຍ. ສຳລັບຢາງພາລາສາມາດຜະລິດໄດ້ 10,000 ເບ້ຍ. ຜະລິດແນວພັນກາເຟຫຼາຍກວ່າ 19 ລ້ານເບ້ຍ, ແນວພັນອາກາເດເມຍ 100,000 ເບ້ຍ, ແນວພັນອາໂວກາໂດ 72,000 ເບ້ຍ, ໝາກມ່ວງ 15,000 ເບ້ຍ, ໝາກລະມຸດ 5,000 ເບ້ຍ, ໝາກລຳໄຍ 5,000 ເບ້ຍ, ໝາກກ້ຽງນ້ຳບາກ 20,000 ເບ້ຍ. ສາມາດຜະລິດແນວພັນເຂົ້າທີ່ທົນນ້ຳຖ້ວມ ແລະ ແຫ້ງແລ້ງຫົກແນວພັນ, ແນວພັນໝາກເລັ່ນທົນຮ້ອນໜຶ່ງແນວພັນ, ຜັນຂະຫຍາຍຜົນຂອງການຄົ້ນຄວ້າດ້ານເຕັກນິກການປູກເຂົ້າໂດຍການນຳໃຊ້ນ້ຳໜ້ອຍໃນລະດູນາແຊງ ເພື່ອຫຼຸດຜ່ອນຕົ້ນທຶນໃນການຜະລິດ, ການນຳໃຊ້ນ້ຳຊົນລະປະທານ ແລະ ຫຼຸດຜ່ອນການປ່ອຍທາດອາຍເຮືອນແກ້ວ NHC. ປັດຈຸບັນໄດ້ຜັນຂະຫຍາຍເຕັກນິກນີ້ລົງສູ່ພື້ນຖານການຜະລິດ ເພື່ອກະກຽມເຂົ້າສູ່ຂະບວນການຂາຍກາກບອນໃນນາເຂົ້າ ເພື່ອສ້າງລາຍຮັບເພີ່ມໃຫ້ແກ່ຊາວນາ. ຜັນຂະຫຍາຍຄົ້ນຄວ້າເຕັກນິກການປູກເຂົ້າພາຍໃຕ້ສະພາບແຫ້ງແລ້ງໃນຕົ້ນປີ ລົງສູ່ພື້ນຖານການຜະລິດ ເພື່ອຮັບປະກັນການຜະລິດໃຫ້ທັນລະດູການ, ຫຼີກລ່ຽງຜົນເສຍຫາຍຈາກການເກີດຂອງໄພແຫ້ງແລ້ງ. ເຕັກນິກນີ້ໄດ້ນຳໃຊ້ໃນແຂວງພາກກາງ ແລະ ພາກໃຕ້ຂອງ ສປປ ລາວ. ສຳເລັດການຄົ້ນຄວ້າ ແລະ ພັດທະນາຕົວແບບກົນໄກການຈ່າຍສິນເຊື່ອ ສຳລັບວຽກງານຫຼຸດຜ່ອນອາຍເຮືອນແກ້ວຈາກການທຳລາຍປ່າໄມ້ ແລະ ປ່າໄມ້ເສື່ອມໂຊມ ແລະ ຈັດຕັ້ງປະຕິບັດໃນເນື້ອທີ່ 30,000 ເຮັກຕາ ຂອງກຸ່ມບ້ານຫ້ວຍຂີງ, ເມືອງໂພນໄຊ, ແຂວງຫຼວງພະບາງ. ໄດ້ຜັນຂະຫຍາຍຜົນຂອງການຄົ້ນຄວ້າເຕັກນິກການລ້ຽງສັດນ້ຳໃນເຂດທີ່ມີນ້ຳໜ້ອຍ, ສຳເລັດການສຶກສາຕ່ອງໂສ້ການຕະຫຼາດ ແລະ ນະໂຍບາຍການຄຸ້ມຄອງການນຳໃຊ້ເຄື່ອງປ່າຂອງດົງທີ່ມີຄຸນຄ່າທາງດ້ານເສດຖະກິດຈຳນວນ 15 ຊະນິດ, ຊຸກຍູ້ຊາວກະສິກອນໃນການພັດທະນາຂອງຊາວກະສິກອນໄດ້ 12 ແນວພັນ, ເຂົ້າ 11 ແນວພັນ ແລະ ສາລີເຂົ້າໜຽວໜຶ່ງແນວພັນ. ຂະຫຍາຍແນວພັນປາ ແລະ ສັດນ້ຳພື້ນເມືອງໄດ້ 11 ຊະນິດ ເພື່ອສະໜອງໃຫ້ຊາວກະສິກອນ ແລະ ປ່ອຍຄືນສູ່ແຫຼ່ງນ້ຳທຳມະຊາດ. ເຊື່ອມສານວຽກງານການຄົ້ນຄວ້າໃຫ້ລົງສູ່ທ້ອງຖິ່ນ, ໄດ້ນຳເອົາແນວພັນໃໝ່ມອບໃຫ້ແກ່ຊາວກະສິກອນເຂດນ້ຳຖ້ວມ. ແນວພັນເຂົ້າລຸ້ນສອງ ຈຳນວນ 50 ຕົ້ນ, ສາມາດປູກໄດ້ໃນພື້ນທີ່ 833 ເຮັກຕາ. ແນວພັນໄກ່ລາຍໜອງແຕ່ງ 2,700 ຄອບຄົວ. ແນວພັນປາ ແລະ ການລ້ຽງປາຮ່ວມກັບຊາວກະສິກອນ 120 ຄອບຄົວໃນຂອບເຂດທົ່ວປະເທດ. ນອກນັ້ນຍັງໄດ້ສຶກສາການຜະລິດ ແລະ ການຕະຫຼາດແບ້ໃນແປດເມືອງ ສາມແຂວງ ມີ 478 ຄອບຄົວ. ໄດ້ຊຸກຍູ້ສົ່ງເສີມປະຊາຊົນຫັນມາປູກຝັງລ້ຽງສັດເພື່ອເປັນສິນຄ້າ ແລະ ທົດແທນການປູກຝິ່ນຢູ່ ກໍຄື ການສົ່ງເສີມປູກກາເຟໃນແຂວງຜົ້ງສາລີ ແລະ ຫົວພັນ 584 ຄອບຄົວ. ສະໜອງພໍ່ພັນງົວໃຫ້ແກ່ຊາວກະສິກອນ 23 ບ້ານ ຫ້າເມືອງ ແຂວງຊຽງຂວາງ ແລະ ຫົວພັນ. ໄດ້ຜັນຂະຫຍາຍເຕັກນິກເຮືອນຮົ່ມລົງສູ່ການຜະລິດຊາວກະສິກອນໃນເຂດຊົນນະບົດ ຈຳນວນ 456 ຫຼັງ ໃນ 14 ບ້ານ ໃນສີ່ແຂວງ ຜ່ານໂຄງການຮ່ວມມືລາວ-ຈີນ 61 ຫຼັງ ແລະ ໂຄງການຮ່ວມມືລາວ-ເກົາຫຼີ 295 ຫຼັງ ແລະ ໂຄງການລັດ 100 ຫຼັງ ຊຶ່ງສາມາດຜະລິດພືດຜັກອອກສູ່ຕະຫຼາດໄດ້ສະເລ່ຍ 1,137 ຕົ້ນຕໍ່ປີ. ແຜນງານພັດທະນາລະບົບຂໍ້ມູນຂ່າວສານ ເພື່ອເຮັດໃຫ້ບັນດາຜົນງານຂອງການຄົ້ນຄວ້າທົດລອງຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ມີການຄຸ້ມຄອງຢ່າງລວມສູນ ແລະ ຖືກເຜີຍແຜ່ອອກສູ່ວົງກວ້າງ ແລະ ເຂົ້າເຖິງໄດ້ງ່າຍ ເຊັ່ນ ວາລະສານ, ເວັບໄຊ. ປັດຈຸບັນ ວາລະສານຄົ້ນຄວ້າກະສິກຳ ແລະ ປ່າໄມ້ຂອງສະຖາບັນແມ່ນໄດ້ຮັບເລກມາດຕະຖານສະຫຼາກປະຈຳວາລະສານ, ເປັນວາລະສານວິທະຍາສາດກະສິກຳທຳອິດຂອງປະເທດລາວທີ່ໄດ້ຮັບການຢັ້ງຢືນ, ໄດ້ເຜີຍແຜ່ໃນຫຼາຍຮູບແບບຕ່າງໆ ກວ່າ 488 ຫົວຂໍ້ ຊຶ່ງລວມມີລາຍລະອຽດດັ່ງນີ້: ໄດ້ຕີພິມບົດຄົ້ນຄວ້າລົງໃນວາລະສານສາກົນ 36 ເລື່ອງ ແລະ ວາລະສານພາຍໃນຈຳນວນ 40 ເລື່ອງ, ສ້າງເປັນວິດີໂອເຕັກນິກເພື່ອເຜີຍແຜ່ທາງອອນລາຍໄດ້ 45 ຫົວຂໍ້. ພ້ອມດຽວກັນນີ້ກໍຍັງໄດ້ພັດທະນາ ແລະ ນຳໃຊ້ບັນດາລະບົບຖານຂໍ້ມູນຕ່າງໆ ເຂົ້າໃນວຽກງານຂະແໜງການທີ່ກ່ຽວຂ້ອງ. ທາງສະຖາບັນກໍຍັງໄດ້ຕອບສະໜອງໃນການຄຸ້ມຄອງ ແລະ ຊ່ວຍສະໜັບສະໜູນໃຫ້ບັນດາກົມ ກໍຄືກະຊວງ ໃນການຄຸ້ມຄອງເວັບໄຊ ແລະ ຖານຂໍ້ມູນຕ່າງໆຂອງກະຊວງ. ແຜນງານສ້າງຄວາມອາດສາມາດ ແລະ ຄວາມເຂັ້ມແຂງ ສາມາດສ້າງ ແລະ ຍົກລະດັບບັນດາພະນັກງານວິຊາການໃຫ້ເປັນໄປຕາມແຜນຍຸດທະສາດທີ່ໄດ້ກຳນົດໄວ້, ໃຫ້ມີວິຊາການສະເພາະດ້ານ ແລະ ທີ່ມີຄວາມຕ້ອງການຂອງວຽກງານຕ່າງໆ. ການຄົ້ນຄວ້າຜະລິດແນວພັນພືດ, ແນວພັນສັດ ແລະ ປ່າໄມ້ ໄດ້ນຳໃຊ້ກົນຈັກທັນສະໄໝ ເຊັ່ນ ເຄື່ອງກ່ຽວ, ເຄື່ອງອົບ, ເຄື່ອງຂັດຕ່າງໆ. ວຽກງານການຮ່ວມມື ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ມີການຮ່ວມມືກັບສະຖາບັນ, ອົງກອນຕ່າງໆ ເຄືອຂ່າຍທັງພາຍໃນ, ພາກພື້ນ ແລະ ອົງການຈັດຕັ້ງສາກົນຫຼາຍກວ່າ 20 ອົງການ ທີ່ມີໂຄງການສຶກສາຄົ້ນຄວ້າຮ່ວມກັນ.